ກອງປະຊຸມໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມານີ້ ທີ່ລັດວິສາຫະກິດນ້ຳມັນເຊື້ອໄຟລາວ ສາຂາແຂວງຈຳປາສັກ ໂດຍການເຂົ້າຮ່ວມຂອງສະຫາຍ ພອນໄຊ ເກດມາລາ ຮອງຫົວໜ້າຄະນະຈັດຕັ້ງແຂວງຈຳປາສັກ, ສະຫາຍ ສຸລິໂຍ ສິລິວັດ ເລຂາໜ່ວຍພັກ, ຫົວໜ້າລັດວິສາຫະກິດນ້ຳມັນເຊື້ອໄຟລາວ ສາຂາແຂວງຈຳປາສັກ ພ້ອມດ້ວຍການນຳພະນັກງານໜ່ວຍພັກ, ສະມາຊິກພັກສົມບູນເຂົ້າຮ່ວມ. ໃນພິທີ, ສະຫາຍ ສຸລິໂຍ ສິລິວັດ ເລຂາໜ່ວຍພັກ ໄດ້ຂຶ້ນລາຍງານຜົນການເຄື່ອນໄຫວຊີ້ນຳນຳພາພາຍໃນໜ່ວຍພັກ, ໂດຍສະເພາະແມ່ນການຈັດຕັ້ງຜັນຂະຫຍາຍແນວທາງນະໂຍບາຍຂອງພັກ ແລະ ການຈັດຕັ້ງນຳພາພາຍໃນລັດວິສາຫະກິດນ້ຳມັນເຊື້ອໄຟລາວ ສາຂາແຂວງຈຳປາສັກ. ໜ່ວຍພັກລັດວິສາຫະກິດນ້ຳມັນເຊື້ອໄຟລາວ ສາຂາແຂວງຈຳປາສັກ ສາຍຕັ້ງແມ່ນຂຶ້ນກັບຄະນະພັກຮາກຖານລັດວິສາຫະກິດນ້ຳມັນເຊື້ອໄຟລາວ ນະຄອນຫຼວງວຽງຈັນ. ມີສະມາຊິກພັກທັງໝົດແມ່ນ 12 ສະຫາຍ, ຍິງສອງສະຫາຍ, ໂດຍໜ່ວຍພັກແມ່ນຖືເອົາການສຶກສາອົບຮົມແນວຄິດການເມືອງໃຫ້ແກ່ຖັນແຖວພະນັກງານ, ສະມາຊິກພັກໃຫ້ມີຄວາມຕັ້ງໜ້າ, ມີສະຕິຕໍ່ການຈັດຕັ້ງ, ຫັນເອົາແນວທາງນະໂຍບາຍຂອງພັກ, ວຽກງານ, ແຜນງານ ເພື່ອຮັບໃຊ້ແກ່ການບໍລິການດ້ານວິຊາສະເພາະ, ໂດຍສະເພາະແລ້ວແມ່ນການຈັດການການບໍລິການດ້ານນ້ຳມັນເຊື້ອໄຟໃຫ້ແກ່ບັນດາແຂວງພາກໃຕ້. ໃນ 5 ປີທີ່ຜ່ານມາ, ສາມາດນຳເຂົ້ານ້ຳມັນເຊື້ອໄຟທັງໝົດ 111 ລ້ານກວ່າລິດ. ໃນນັ້ນນຳເຂົ້າຈາກໄທແມ່ນ 100 ລ້ານກວ່າລິດ ແລະ ນຳເຂົ້າຈາກຫວຽດນາມແມ່ນ 10 ລ້ານກວ່າລິດ. ສາມາດຈຳໜ່າຍໃນໄລຍະ 5 ປີໄດ້ແມ່ນ 110 ລ້ານກວ່າລິດ. ສ້າງລາຍຮັບຈາກການຂາຍນ້ຳມັນແມ່ນໄດ້ 440 ຕື້ກວ່າກີບ. ມອບພັນທະເຂົ້າງົບປະມານແມ່ນໄດ້ 174 ຕື້ກີບ. ດ້ານເຕັກນິກແມ່ນໄດ້ສ້ອມແປງປ້ຳນ້ຳມັນຈຳນວນ 523 ຄັ້ງ, ໃນນັ້ນລູກຄ້າປ້ຳຕົວແທນແມ່ນ 430 ຄັ້ງ, ໂຄງການ ແລະ ບໍລິສັດແມ່ນ 39 ຄັ້ງ, ຕິດຕັ້ງປ້ຳໃຫ້ລູກຄ້າແມ່ນຈຳນວນ 196 ຫົວ. ຜ່ານການຈັດຕັ້ງນຳພາ, ເຫັນວ່າສະມາຊິກພັກແມ່ນມີຄວາມເປັນເຈົ້າການໃນການນຳພາ ແລະ ສ້າງເສດຖະກິດ, ຄວາມໜັກແໜ້ນດ້ານການບໍລິການໃນໄລຍະ 5 ປີຜ່ານມາ, ສາມາດຂະຫຍາຍສະມາຊິກພັກສົມບູນໄດ້ສີ່ສະຫາຍ, ຍິງໜຶ່ງສະຫາຍ, ຂະຫຍາຍມະຫາຊົນກຽມເຂົ້າພັກແມ່ນສອງສະຫາຍ. ນອກນີ້ຍັງໄດ້ສົ່ງພະນັກງານໄປຍົກລະດັບ ແລະ ການຝຶກອົບຮົມຈຳນວນໜຶ່ງ. ຜ່ານຈາກການຈັດຕັ້ງປະຕິບັດຂອງໜ່ວຍພັກ, ເຫັນວ່າສະມາຊິກພັກສາມາດຈັດຕັ້ງປະເພດໄດ້ 12 ສະຫາຍ, ຍິງສອງສະຫາຍ, ມີພະນັກງານດີເດັ່ນ 39 ສະຫາຍ, ຍິງເຈັດສະຫາຍ, ປະເພດດີເດັ່ນແມ່ນ 17 ສະຫາຍ, ຍິງໜຶ່ງສະຫາຍ. ພ້ອມນີ້ກອງປະຊຸມຍັງໄດ້ຮັບຟັງຜ່ານທິດທາງແຜນການໃນຕໍ່ໜ້າ ເພື່ອຊີ້ນຳນຳພາໃຫ້ບັນດາບາດກ້າວຂະຫຍາຍຕົວ ແລະ ບັນດາບໍລິການທີ່ດີໃຫ້ອີກ 5 ປີຕໍ່ໜ້າ. ກອງປະຊຸມຍັງໄດ້ໃຊ້ສິດປະຊາທິປະໄຕປ່ອນບັດຄັດເລືອກເອົາຄະນະໜ່ວຍພັກຊຸດໃໝ່, ເຊິ່ງມີຜູ້ສະໝັກທັງໝົດຫ້າສະຫາຍ, ເລືອກເອົາສາມສະຫາຍ. ຜ່ານການຄັດເລືອກ ແລະ ເຫັນດີແມ່ນເລືອກເອົາສະຫາຍ ສຸລິໂຍ ສິລິວັດ ເປັນເລຂາໜ່ວຍພັກອີກໜຶ່ງສະໄໝ, ເລືອກເອົາສະຫາຍ ສຳລານ ສຸລິວົງ ເປັນຮອງເລຂາ ແລະ ສະຫາຍ ຂັນປະດິດ ສະແຫວງສຶກສາ ເປັນປະທານກວດກາພັກ.